ສະບາຍດີເດີພີ່ນ້ອງ ຊິມາປອກໝາກແຕງ ໝາກແຕງໜ່ວຍໜຶ່ງ ຊື້ໝາກແຕງມາແຕ່ຕະຫຼາດ. ໝາກແຕງນີ້ເພາະວ່າກິນແລ້ວມັນເຢັນ ເຢັນນຳທ້ອງນຳຄໍ ກິນພໍມີແຮງ ພໍໄດ້ລ່ອງເຂົ້າລົງ. ກິນເຂົ້າຕົ້ມ ກັດໝາກແຕງໃສ່ນຳ ແລ້ວກໍຈະຕົ້ມໄຂ່ແດ່ໃຫ້ເພິ່ນ. ມາເຮັດກັບເຂົ້າໃຫ້ແມ່ແກ້ວມື້ນີ້. ມາເບິ່ງດູວ່າລາວກິນເຂົ້າແຊບບໍ່ພີ່ນ້ອງເອີຍ. ມັນກະຊິອາກາດຮ້ອນແດ່ ກະບໍ່ຢາກແຊບປານໃດ. ເບິ່ງລາວກິນກະໄດ້ ອືດໆ ຢາກອືດທ້ອງ. ກໍເລີຍມື້ນີ້ລະເຮັດເຂົ້າຕົ້ມໃຫ້ກິນ. ເພິ່ນອືດທ້ອງແລ້ວເພິ່ນຢາກກິນເຂົ້າໜອກເຂົ້າໜຽວແດ່. ໝໍບໍ່ທັນໃຫ້ກິນເນາະ ເຮົາຫາກໍໄດ້ສ່ຳນີ້ ບໍ່ທັນພໍເດືອນ. ຕົ້ມເຂົ້າແບບມີວິຕາມິນແດ່ຈັກໜ້ອຍ. ເຕີມນ້ຳອີກນິດ. ຕົ້ມໃສ່ແຄຣອດ. ຕົ້ມໃຫ້ແມ່ໃຫຍ່ແກ້ວ ແຄຣອດ ແລ້ວກະໝູສັບ ທຳເປັນກົມໆ ແຄຣອດກັບຜັກຕຳນິນ ພີ່ນ້ອງເອີຍ. ສາມີຕົ້ມໃຫ້ແມ່ແກ້ວກິນ. ດຽວວັນນີ້ຈະມາອັບເດດອາການຂອງແມ່ແກ້ວເປັນຍັງໄງບ້າງ ກິນເຂົ້າເປັນແນວໃດ ແຊບບໍ່. ຊິໃຫ້ເພິ່ນກິນເຂົ້າຕົ້ມມື້ນີ້ກັບ ກິນເຂົ້າຕົ້ມ ມີໝາກແຕງແດ່ ພໍໄດ້ຫຍ້ຳໝາກໄມ້ແນວເພິ່ນກິນ ກັບໄຂ່ຕົ້ມ. ມື້ນີ້ບໍ່ໄດ້ໄປຮ້ອງເພງພີ່ນ້ອງເອີຍ ວັນນີ້ພັກຜ່ອນ. ມື້ນີ້ໄປຫາແຈກຂອງຊ່ອຍພີ່ນ້ອງຢູ່ໂຮງຮຽນ ແລ້ວກໍເມືອເບິ່ງ ເມືອເຮັດຢູ່ເຮັດກິນໃຫ້ພວກອັນ ເອົາຂີ້ງົວອອກແຕ່ນາ ແຕ່ຄອກ ພໍ່ບາງກັບເຮີເຍີະ ເອົາຂີ້ງົວອອກ. ແມ່ນີກໍເຂົ້າມາລົງຕະຫຼາດ ແລ້ວກໍທຳຕົ້ມເຂົ້າໃຫ້ຍາຍ ເພາະວ່າແຕ່ລະມື້ຈັກເພິ່ນກິນໄປສັງພິຍາແດ່ ເພິ່ນກິນແລ້ວເພິ່ນກໍອືດ. ເຫັນໝູ່ກິນຊີ້ນກິນໄຂ່ກໍຫຍິບນ້ອຍຫຍິບໃຫຍ່ ຄືວ່າລັກກິນຮອດເຂົ້າໜຽວ. ແບບວ່າເຮົາເມື່ອຍ ເຮົາກິນແຕ່ເຂົ້າເຈົ້າເຂົ້າຕົ້ມຫຼາຍໆ ໂລດເມື່ອຍ ບໍ່ມີເຫື່ອມີແຮງເນາະ. ເພາະວ່າຄົນລາວເຮົາກໍຈະມັກກິນເປັນພວກເຂົ້າໜຽວຫັ້ນນະພີ່ນ້ອງ ເປັນຫຼັກ. ບັດນີ້ທີ່ເຮົາບໍ່ສຳບາຍມາກິນເຂົ້າຕົ້ມ ມັນກໍຊິເມື່ອຍແດ່ຫັ້ນແຫຼະ ມັນບໍ່ລຶ້ງກັບເຂົ້າຕົ້ມເຂົ້າເຈົ້າ ເຂົ້າສວຍນະ ແຕ່ວ່າເຮົາກໍຕ້ອງກິນເນາະ. ແຊບ ໃກ້ຊິໄດ້ທີ່ແລ້ວລະ ເດ ເລີ່ມໜ້າຕາເປັນຕາແຊບແລ້ວພີ່ນ້ອງ. ຕົ້ມໃສ່ຜັກ ເພາະວ່າຈະຊິໄດ້ວິຕາມິນແດ່. ເຊົ້ານີ້ກໍຊື້ນົມຊື້ຫຍັງມາໃຫ້ກິນບໍ່ໄດ້ຂາດ ຊື້ນົມຊື້ໝາກໄມ້ ກັບບໍ່ໃຫ້ເຮັດວຽກຫັ້ນແຫຼະ ເພິ່ນກໍຈະເຮັດນັ້ນເຮັດນີ້ ຫຍິບຈັບໂນ່ນນີ້ນັ້ນ ເພິ່ນນະ ມັນໂລດເຈັບແຜ. ອ້າຍ ມື້ນີ້ເຮົາກໍຊິມາຄຸມລາວກິນເຂົ້າຕົ້ມພີ່ນ້ອງເອີຍ ແຊບ. ໂອເຄ ແມ່ເອີຍ ມື້ນີ້ໃຫ້ເພິ່ນກິນແບບເບົາໆ ກິນຫຼາຍກໍອືດ ກິນຫຍັງກໍໄດ້ ກິນຫຼາຍກໍອືດ ກິນບໍ່ໄດ້ ກໍເລີຍກິນແບບເບົາໆໄປສາກ່ອນ. ບັດນີ້ ກິນນ້ຳ ກິນເຂົ້າໜຽວ ແຕ່ກິນຢາລະ ເອີ ແຕ່ກິນນ້ຳຫຼາຍມັນກໍຍັງອືດ. ເຫັນບໍ່ ເຮົາກະ ມັນຮ້ອນເດ້ ອາກາດຮ້ອນ. ອືດທ້ອງບໍ່ແມ່? ຢາກອືດທ້ອງເພິ່ນວ່າ ອືດແລ້ວເຮົາກິນຫຼາຍອັນຫຼາຍແນວ ກິນທົ່ວທີບທົ່ວແດນ ຊີມຢາກຢອກ ຊີມຢາກແຢກ. ມື້ແລກກິນຫຍັງເນາະ ມື້ນະ ເພິ່ນກິນຂະໜົມໝົກແດ່ຫໍ່ໜຶ່ງ ກິນໄປຫຍັງແດ່ມື້ນະ ພີ່ນ້ອງເອີຍ ຕຸ່ມເຕັມກະໂຕຄັນ. ມື້ບຸນບ້ານນະເນາະ ໝູ່ກິນແຊວໆ ເຮີໄປສັງກະຢາກແລ້ວ ຊີ້ນກະຊີມ ມັນເປັນນຳຄັນເນາະ ມັນເປັນ ບໍ່ກ່ຽວກັນດອກກັບຊີ້ນ. ຊີ້ນນະຊິເຮັດໃຫ້ແຄ່ວ່າຄວາມດັນຂຶ້ນ ແລ້ວກະຍ່ອຍຍາກ ລະບົບລຳໄສ້ເຮົາບໍ່ທັນດີ ເພິ່ນກໍບໍ່ຢາກໃຫ້ກິນຊີ້ນນັ້ນ ມັນບໍ່ຄືປູຄືປາ. ຈັ່ງວ່າອາຫານໃນໂຮງໝໍບໍ່ມີຊີ້ນໃດ ມີແຕ່ໝູກັບປາ ພີ່ນ້ອງເອີຍ. ແມ່ນເພິ່ນຊິເຮັດຊີ້ນມາໃຫ້ກິນຈັກເທື່ອ. ບ້ານນອກເຮົານີ້ໄດ້ຢາກລື່ນຄວາມແດ່ ເຂົ້າຕົ້ມຄູ່ມື້ ຄູ່ມື້ພັດບໍ່ຢາກ ຊິໄຫ້ແຫຼະ. ບໍ່ມີເຫື່ອມີແຮງໄດ໋ລາວວ່າ ບໍ່ຢາກກິນເຂົ້າຕົ້ມ ບໍ່ຢາກກິນເຂົ້າສວຍເພິ່ນນີ້ ຈົກເຂົ້າໜຽວມາກິນ ລັກກິນ ລັກກິນ ບໍ່ວ່າລັກກິນຮອດອັນເຂົ້າປຸ້ນ ສອບສວນກ່ອນ ສອບສວນ ເພາະວ່າມື້ບຸນນະມີເຂົ້າປຸ້ນກໍ 10 ໂລ ພີ່ນ້ອງເອີຍ ຈັກໄປສັງໄປຢາເນາະ ກິນບໍ່ໄດ້ໄດ໋ ກິນແລ້ວມັນອືດ ມັນເຈັບ ມັນເປັນຂອງດອງ ກິນບໍ່ໄດ້ ເຮົາກໍກິນໄດ້ແຕ່ແນວເບົາໆຈັ່ງຊີ້ແຫຼະ ເຂົ້າໜຽວກໍໄດ້ຢູ່ໜ້ອຍໆ ກິນຫຼາຍມັນກໍອືດ ແຕ່ຂະໜາດເຂົ້າເຈົ້ານີ້ນະ ຊ່ວງອັນຜ່າມາໃໝ່ໆ ຍັງກິນບໍ່ໄດ້ພີ່ນ້ອງເອີຍ ກິນເຂົ້າບໍ່ໄດ້ ກິນລົງໄປມັນກໍອືດແລ້ວເນາະແມ່ ຈົນເຫິງເຕີບຈຶ່ງກິນໄດ້ແດ່ ກໍຍ້ອນຊິໄປກິນເຂົ້າໜຽວ ຮ້ອນແລ້ວ ເຮົາເຮັດແລ້ວ ຈັກໜ້ອຍໄປເອົາໝາກສົ້ມມາໃຫ້ກິນ ກິນໝາກສົ້ມ ໝາກໄມ້ ໝາກຕອກ ກິນນົມ ແມ່ ມາຍຸງບໍ່ແມ່ ໃນຂາເຈົ້ານັ້ນ ນັ້ນ ຍຸງກິນຢາຈົນເລືອດອອກ ຮະ ນັ້ນແຫຼະ ມັນສະສົມ ເຈົ້າກິນຊີ້ນ ກິນຫຍັງ ກິນເຂົ້າໜຽວ ມັນອືດ ບັດນີ້ແລ້ວຢຸດກິນກ່ອນ ເຫິງໆ ຢາກຊິຕາຍອີ່ຫຼີຈັ່ງກິນ ຄົນລາວພີ່ນ້ອງເອີຍ ເລືອດເຂົ້າໜຽວ ຊິເຮັດແນວໃດແຫຼະ ກິນເຂົ້າອີ່ສັງກໍບໍ່ມີແຮງ ຄັນກິນເຂົ້າໜຽວແລ້ວມັນໄຄແນ່ ບັດກິນລົງໄປບັດອືດ ແລະທາດນ້ຳຕານມັນກໍຫຼາຍ ໄຄແນ່ ແຕ່ວ່າເຮົາໄປກວດໄວ້ນັ້ນ ມັນບໍ່ມີນ້ຳຕານກັບຄວາມດັນຫັ້ນແຫຼະພີ່ນ້ອງເອີຍ ຜ່າມາມັນກໍຊິດີໄວ ຍ້ອນວ່າເຮົາບໍ່ມີອັນນ້ຳຕານບໍ່ຂຶ້ນ ກັບຄວາມດັນບໍ່ຂຶ້ນ ກໍຖືວ່າໂອເຄແລ້ວ ມີແຕ່ເຮົາກໍຄອຍດູແລຕົວເອງໄປເລື້ອຍໆ ບໍ່ໃຫ້ເຮັດຫຍັງ ຟັງຄວາມລູກ ບັດນີ້ນະ ຢ່າໄປຈັບນູ້ນນີ້ນັ້ນ ພອຍ ຈັບພອຍຈັບຫຍັງ ເພິ່ນນະມັກກວາດເຮືອນກວາດຊານ ມື້ວານນີ້ໄປກົ້ມຂໍນ້ຳຢູ່ໄຮ່ຢູ່ໂອ່ງ ພີ່ນ້ອງເອີຍ ເຈັບບາດນີ້ ເຈັບແມ່ນຊາດຍາຍແກ້ວ ຢູ່ຊື່ໆບໍ່ເປັນ ດູກໍດູແທ້ໆ ນ້ຳໃນ ໄປໝ່າເຂົ້າໃຫ້ລູກກິນພ້ອມ ຕ້ອງມີຜູ້ຢູ່ນຳນະ ຄັນປະເພິ່ນຢູ່ຜູ້ດຽວນະບໍ່ໄດ້ ເພິ່ນຢາກເຮັດວຽກ ຄົນດູເຮີ້ຍ ບໍ່ແມ່ນຊິມານັ່ງເມາະໆແມະໆຢູ່ ໃຈຢາກຂາດຕິເນາະ ຢາກເຮັດ ເຮັດແລ້ວພັດເຈັບ ໃຫ້ມັນໄດ້ຫຼາຍໆເດືອນກ່ອນ ເຮົາຈັ່ງຄ່ອຍຂະເຫຢິບຂະເຫຢິບຂຶ້ນໄປ ມີແຕ່ເພິ່ນໃຫ້ຍ່າງຊື່ໆ ກິນເຂົ້າແລ້ວລະໃຫ້ຍ່າງ ໃຫ້ຍ່າງ ບໍ່ໃຫ້ນັ່ງ ບໍ່ໃຫ້ນອນຢູ່ຊື່ໆ ເຮົາກໍບາດນອນ ບາດນັ່ງ ບາດຍ່າງ ແຕ່ວ່າບໍ່ແມ່ນຊິວ່າໃຫ້ເຮັດວຽກໜັກ ຍໍຂອງໜັກບໍ່ໄດ້ ໄສ້ທາງໃນຊິຂາດ ມັນດີຢູ່ແຕ່ໃນນອກ ແຕ່ວ່າແຜທາງໃນເຮົາພຸ້ນມັນບໍ່ດີ ມັນອ່ອນ ເຮົາກໍແນມບໍ່ເຫັນເນາະ ທາງໃນມັນຊິເປັນຈັ່ງໃດ ມີແຕ່ຍາມມື້ເຊົ້ານີ້ກິນຢູ່ບໍ່ ດຽວນີ້ຢານະ? ເຈັບທາງໃນນະ ມັນເຈັບໄດ໋ໃນໃນນະ ນຳໝ່ອງຂວັນບີ ຂວັນໜິ້ວ ຂວັນເຮົານະພີ່ນ້ອງ ຂວັນບີເຮົານະ ໃນທໍ່ມັນນະ ໝ່ອງເພິ່ນປາດນະ ມັນເຈັບ ບໍ່ແມ່ນມັນຊິເຊົາເຈັບໃດ໋ ຄັນມັນຊື່ໆ ຄືບໍ່ປາດໄຄລະບໍ ກໍຫຸ່ມໆຢູ່ຫັ້ນແຫຼະ. ນົວຢູ່ບໍ່? ແຊບຢູ່ບໍ່? ໃສ່ອັນໝູກໍກິນແດ່ ໝູກໍໄດ້ ເພາະມີວິຕາມິນ ໝູກໍແມ່ນເພິ່ນຊິຢາກກິນ ເບື່ອຮອດໝູ. ຄັນເຮົາເຮັດເປັນແບບນີ້ນະ ຫຍ້ຳກັບເຂົ້ານະໄດ້ຢູ່ດອກ ໄຄກວ່າອັນພານເປັນພານ ຄັນເຮົາເຮັດເປັນພານ ຜັດໃສ່ຜັກໃສ່ຫຍັງ ຜັດກືນບໍ່ຢາກລົງ ໝູກໍໄດ້. ບໍ່ແລ້ວງ່າຍແຫຼະ ແລ້ວລະກໍໄປເຮັດນຳງົວລາວ ຄັນແລ້ວກໍດີ ເຂົາກໍລົງໄຮ່ໃຫຍ່ຫັ້ນແຫຼະເບິດ. ງົວກໍສັກຢາ ເງິນຊ້ຳ ບໍ່ຊ້ຳ ຈ່ອຍ ງົວຈ່ອຍ ຈ່ອຍກໍຂຶ້ນນະແຕ່ເກົ່າ ອັນນີ້ປີນີ້ຈັກເປັນປີສັງ ງົວກໍບໍ່ອອກລູກ ງົວກໍບໍ່ຊ້ຳ ບໍ່ໄດ້ລູກດອກ. ໂອເຄພີ່ນ້ອງ ອັບເດດອາການແມ່ແກ້ວ ດີຂຶ້ນເປັນໄລຍະເປັນໄລຍະຫັ້ນແຫຼະພີ່ນ້ອງ. ຖ້າເຮົາບໍ່ກິນຈຸກກິນຈິກຫຼາຍ ມັນກໍບໍ່ອືດປານໃດ. ລາວກິນເຂົ້າເຈົ້າກໍບໍ່ອືດ ແຕ່ເກົ່ານະ ເພິ່ນມາກິນຜິດນັ້ນລະ ເພິ່ນກິນເຂົ້າໜຽວກັບຊີ້ນລົງໄປ ເພິ່ນລະອືດ ມັນບົດບໍ່ໄດ້ເດ້ ມັນກໍອືດທ້ອງອືດຫຍັງຫັ້ນແຫຼະ ກໍພະຍາຍາມອົດເອົາ. ໂອເຄ ດູແລຕົວເອງຄ່ະຄຸນແມ່ ດີໄວໆນະຈ້າ ເຊົາໄວໆ. ເຈີກັນຄລິບໜ້າຈ້າປ້າລຸງ.